ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບສາມສາເຫດທີ່ເຮັດໃຫ້ສູດ DATEDIF error. ເຄີຍເປັນບໍ່ທີ່ວ່ານຳໃຊ້ສູດ DATEDIF ຖືກແລ້ວ, ສູດຖືກແລ້ວ copy ມາໃຊ້ຄືເກົ່າ ເປັນຫຍັງມັນຄື error? ມື້ນີ້ຂ້ອຍຈະມາແນະນຳສາມສາເຫດທີ່ເຮັດໃຫ້ສູດ DATEDIF error ຫຼືວ່າຄຳນວນບໍ່ຖືກ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ້, ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ, ກໍມາເລີ່ມກັນເລີຍ. ກ່ອນອື່ນເຮົາມາເຂົ້າໃຈຄວາມໝາຍຂອງ DATEDIF ກ່ອນ. DATEDIF ຈະເປັນສູດທີ່ໃຊ້ຄຳນວນໃນຮູບແບບຂອງຄຳນວນປີ, ຄຳນວນເດືອນ, ຄຳນວນມື້, ແຕ່ສ່ວນຫຼາຍເຂົາເຈົ້ານິຍົມມາໃຊ້ເປັນຄຳນວນປີ, ນັ້ນກໍຄືຄຳນວນອາຍຸເນາະ. ແລ້ວໃນການໃຊ້ງານ ເຂົາເຈົ້າກໍຈະ, ກ່ອນອື່ນເລີຍເຮົາກໍພິມເທົ່າກັບ. ເນື່ອງຈາກວ່າ DATEDIF ໃນສູດແນະນຳນີ້ນະ ມັນບໍ່ມີ, ເຮົາຕ້ອງໄດ້ພິມຕົວເຕັມ, ກໍພິມໄປເລີຍ DED ແລ້ວກໍ IF ເປີດວົງເລັບ ແລ້ວຈຶ່ງຈະເປັນແບບນີ້. ມັນຂຶ້ນຕົວໜັງສືນ້ອຍໆຂຶ້ນມາແບບນີ້ ແປວ່າມັນມີສູດຢູ່ໃນນັ້ນ. ໂດຍຮູບແບບຂອງ DATEDIF ແມ່ນ ຂໍ້ມູນທີໜຶ່ງທີ່ມັນຕ້ອງການແມ່ນມື້ເລີ່ມ, ໃນທີ່ນີ້ກໍຄືວັນເກີດ, ຂ້ອຍກໍຈະຄລິກໃສ່ຫ້ອງວັນເກີດ. ຈາກນັ້ນກໍຈຸດ, ຂໍ້ມູນທີສອງທີ່ມັນຢາກໄດ້ກໍຄືມື້ສິ້ນສຸດ. ມື້ສິ້ນສຸດໃນທີ່ນີ້ເຮົາຕ້ອງການຈະຄຳນວນປີເກີດແມ່ນບໍ່? ບໍ່ແມ່ນ, ຕ້ອງການຈະຄຳນວນອາຍຸ, ໝາຍຄວາມວ່າຕ້ອງແມ່ນປັດຈຸບັນນີ້ກໍຄືປີ 2026. ຖ້າເຮົາໃສ່ເປັນຂໍ້ມູນດິບກໍຄື 2026 ໂດຍກົງ, ແປວ່າໃນແຕ່ລະປີຕ້ອງໄດ້ມານັ່ງແກ້ຄືນທຸກປີ ທຸກປີ, ມັນເປັນອີ່ຫຍັງທີ່ຫຍຸ້ງຍາກ. ເຂົາເຈົ້າກໍເລີຍນິຍົມໃຊ້ສູດ TODAY ເຂົ້າມາຊ່ວຍ. ເຊິ່ງສູດ TODAY ເປັນສູດທີ່ໃຊ້ບອກ Excel ວ່າເວລາປັດຈຸບັນ, ໝາຍຄວາມວ່າມັນຈະອັບເດດໂອໂຕ້ ເມື່ອເຈົ້າຢູ່ປີໃດ ມັນກໍຈະອັບເດດເປັນເວລາຂອງຕອນນັ້ນ ໂດຍການໃຊ້ສູດ TODAY ໃຫ້ມັນຮູ້. ຫຼັງຈາກນັ້ນເຮົາກໍຈຸດ. ຂໍ້ມູນສຸດທ້າຍທີ່ເຮົາຕ້ອງໃສ່ໃຫ້ DATEDIF ຮູ້ກໍຄືວ່າ ເຮົາຢາກນັບໂຕນີ້ໃນຮູບແບບຂອງຂໍ້ມູນຫຍັງ? ຂໍ້ມູນປີ, ຂໍ້ມູນເດືອນ ຫຼື ຂໍ້ມູນມື້? ໃນທີ່ນີ້ເຮົາຈະນັບອາຍຸ, ແນ່ນອນຕ້ອງເປັນຂໍ້ມູນປີ. ເຮົາກໍເປີດວົງຢືມກ່ອນ ແລ້ວກໍໃສ່ໂຕ Y ໂຕດຽວ, ເຊິ່ງ Y ກໍຄື year ແລ້ວເຮົາກໍປິດວົງຢືມ, ປິດວົງເລັບ, Enter. ເທົ່ານີ້ເຮົາກໍຈະໄດ້ອາຍຸແລ້ວ, 93 ຮອດປັດຈຸບັນກໍຄື 33 ປີ ແມ່ນບໍ່? ລາກສູດລົງມາ ກໍຈະໄດ້ມາແບບນີ້ 98 28 ປີ, 88 ກໍຄື 38 ປີ. ຄືອາຍຸຈະອັບເດດໄປຕາມປີປັດຈຸບັນວ່າຊັ້ນຊະ. ແລ້ວໂດຍທົ່ວໄປແລ້ວ ຫຼາຍຄົນທີ່ໃຊ້ສູດໂຕເນີ້ຍ ເບິ່ງສູດແລ້ວມັນກໍບໍ່ໄດ້ມີບັນຫາຫຍັງ, ສູດເກົ່າເປະ, ແຕ່ເປັນຫຍັງມັນຄື error? ມື້ນີ້ຂ້ອຍຈະມາແນະນຳສາມສາເຫດ. ສາເຫດທີໜຶ່ງກໍຄືຮູບແບບວັນທີບໍ່ຖືກຕ້ອງ. ຄືຢ່າງຕົວຢ່າງໃນທີ່ນີ້ຈະເຫັນວ່າສູດຄືກັນເປະເລີຍ. ຂ້ອຍ copy ສູດລາກລົງມາເດ້, ສອງໂຕນີ້ຄືຖືກ, ໂຕນີ້ມັນຄື error. ຄື Excel ຫັ້ນນະ, ທັງ Excel ທັງສູດຂອງ Excel ຫັ້ນ ທີ່ກ່ຽວກັບວັນທີ, ມັນຈະສຳພັນກັບວັນທີຂອງຄອມພິວເຕີຂອງເຮົາ. ເວລາເຈົ້າພິມ, ເຊັ່ນ ຂ້ອຍພິມວັນທີ 12 ແລ້ວຂ້ອຍໃສ່ສັນຍະລັກຂີດຕໍ່ 5 ຂີດຕໍ່ 26, ຂ້ອຍໃສ່ຂີດຕໍ່ແມ່ນບໍ່? ແຕ່ຂ້ອຍ Enter ປຶບ, ເຫັນບໍ່? ມັນຈະແປງເປັນທັບທັນທີ, ມັນຈະແປງໃຫ້ກົງກັບຮູບແບບໃນຄອມພິວເຕີຂອງເຮົາ. ແລ້ວເວລາເຮັດວຽກຂອງສູດນີ້ ມັນຈະນັບປີເປັນປີ ຄ.ສ. ບາດນີ້ມາ ສາເຫດທີ່ເຮົາໃສ່ຮູບແບບຜິດ, ສາເຫດທີໜຶ່ງຄື ໃນຄອມພິວເຕີຂ້ອຍຕອນນີ້ເປັນເດືອນຂຶ້ນຕົ້ນ, ເປັນເດືອນຂຶ້ນຕົ້ນ ແລ້ວຈຶ່ງວັນທີ 25 ປີ 2026. ແຕ່ເວລາເຮົາປ້ອນຂໍ້ມູນ ເຮົານິຍົມປ້ອນວັນທີກ່ອນ ຈຶ່ງເດືອນ ຈຶ່ງປີ ແມ່ນບໍ່? ສາເຫດທີ່ໂຕນີ້ຜິດຍ້ອນຫຍັງ? ຍ້ອນເດືອນ 13 ບໍ່ມີໃນປະຕິທິນ, ເຮົາມີແຕ່ເດືອນ 12 ມັນກໍເລີຍ error. ຖ້າຂ້ອຍລົບເປັນ 12 ປຶ້ງ ນີ້ໄດ້ ເພາະມັນມີຢູ່ໃນປະຕິທິນ. ກັບກັນ ຖ້າຂ້ອຍປ່ຽນເລກທາງກາງເປັນ 13 ສູດກໍຍັງເຮັດວຽກປົກກະຕິ ເພາະວ່າມັນແປງອັນນີ້ເປັນເດືອນ, ອັນນີ້ເປັນວັນທີ ແລະ ສຸດທ້າຍເປັນປີ ໃຫ້ກົງກັບໃນຄອມພິວເຕີຂອງເຮົາ. ແລ້ວອີກກໍລະນີໜຶ່ງຄື ມັນຈະມີລຸ້ນເກົ່າຫັ້ນນະ ທີ່ມີ ພ.ສ. ນຳ, ຂອງຂ້ອຍບໍ່ມີ ພ.ສ. ມັນຈະມີປີ ພ.ສ. ນຳ. ພໍເຮົາໃສ່ເປັນປີ ພ.ສ. ປຶບ ສູດໃນ Excel ມັນນັບເປັນ ຄ.ສ. ປີ ພ.ສ. ຈະແມ່ນ 2569 ແມ່ນບໍ່? ແຕ່ ຄ.ສ. ແມ່ນ 2026 ຊື່ໆ. ພໍມາລົບກັນແລ້ວ ມັນກໍເລີຍອອກເປັນຕົວເລກທີ່ແບບ ບໍ່ຖືກຕ້ອງຫັ້ນນະ. ນັ້ນແຫຼະ ອັນນີ້ຄືສອງເຫດຜົນກ່ຽວກັບຮູບແບບວັນທີ. ນັ້ນໝາຍຄວາມວ່າ ເວລາທີ່ຈະໃຊ້ສູດ DATEDIF ນະ ໃຫ້ສັງເກດວັນທີໃນຄອມພິວເຕີຂອງເຮົາກ່ອນເນາະ. ຄັນຂອງໃຜທີ່ເປັນແບບນີ້ ເຮົາແກ້ໄຂແບບໃດ? ໃຫ້ເຮົາເລື່ອນເມົາສ໌ລົງມາທີ່ວັນທີຕົວນີ້ ຄລິກຂວາເຂົ້າໄປ ແລ້ວໄປທີ່ Adjust Date ແລ້ວກໍ Time ຄລິກເຂົ້າໄປ ປຶ້ງ ຈະເປັນແບບນີ້. ຂອງຂ້ອຍເປັນ Win 11 ເດີ ແຕ່ກໍໜ້າຈະຄ້າຍໆກັນນີ້ແຫຼະ. ກໍຄືໄປປ່ຽນວັນທີ ແລ້ວເຮົາກໍເລື່ອນລົງມາບ່ອນນີ້ Change the date and time format ຄລິກເຂົ້າໄປ ນີ້ ມັນຈະມີໃຫ້ເລືອກຕຳແໜ່ງນີ້ Short Date ຄລິກເຂົ້າໄປ ຈະມີຫຼາຍຮູບແບບ. ອັນນີ້ເປັນເດືອນຂຶ້ນຕົ້ນແມ່ນບໍ່? ຂ້ອຍຄລິກເລືອກຮູບແບບຂອງວັນທີຂຶ້ນຕົ້ນ. ຂ້ອຍຈະເອົາໂຕນີ້ 5 ນີ້ ຄລິກໃສ່ແລ້ວ ຄັນວ່າບໍ່ຮູ້ວ່າໂຕໃດເດືອນ ໂຕໃດປີ ກໍສັງເກດເບິ່ງ ວັນທີ 25 August 26 ແປວ່າຖືກແລ້ວ. ແລ້ວຂ້ອຍກໍກະບາກອອກກັບມາໂຕນີ້ ວັນທີ 13 ຂຶ້ນຕົ້ນໄດ້ປົກກະຕິ. ອັນນີ້ຄືວິທີແກ້ໄຂສຳລັບສາເຫດທີໜຶ່ງ ຫຼືຈະເປັນປີ ພ.ສ. ກໍຕາມ ເຮົາກໍໄປປ່ຽນຈາກ ຄ.ສ. ເປັນ ຄ.ສ. ເທົ່ານີ້ກໍແກ້ໄຂບັນຫາຕົວທີໜຶ່ງໄດ້ແລ້ວ. ສາເຫດທີສອງແມ່ນຂໍ້ມູນບໍ່ຖືກຕ້ອງ. ຕະກີ້ແມ່ນວັນທີເນາະ ຮູບແບບວັນທີບໍ່ຖືກຕ້ອງ ແຕ່ຮອບນີ້ແມ່ນຂໍ້ມູນບໍ່ຖືກຕ້ອງ. ຄວາມໝາຍຄືໃນ DATEDIF ເນາະ ຕະກີ້ທີ່ຂ້ອຍເວົ້າໄປ ມັນຈະມີມື້ເລີ່ມ ມື້ສິ້ນສຸດ. ແລ້ວໃນກໍລະນີທີ່ເຮົາມີຂໍ້ມູນແບບນີ້ ມີມື້ເລີ່ມ ແລ້ວກໍມີມື້ສິ້ນສຸດໃຫ້ ຂໍ້ມູນບໍ່ຖືກຕ້ອງໃນຄວາມໝາຍໃນທີ່ນີ້ກໍຄືວ່າ ມື້ເລີ່ມຫັ້ນນະ ຢູ່ກາຍມື້ສິ້ນສຸດ. ຕົວຢ່າງເຊັ່ນ ອັນນີ້ກໍໃຊ້ DATEDIF ຄືເກົ່າ Date DD ໂອ້ຍ ມື້ເລີ່ມແມ່ນມື້ນີ້ ຂ້ອຍຄລິກຕາມລະບຽບ ຈຸດ ມື້ສິ້ນສຸດ ແລ້ວກໍຈຸດ ຮູບແບບຂໍ້ມູນ ຂ້ອຍຈະເອົາເປັນປີຄືເກົ່າ ແລ້ວຂ້ອຍກໍປິດວົງເລັບ ປິດ Enter ອອກ 9 ຖືກ ອັນນີ້ຂ້ອຍ copy ລົງມາ ປຶ້ງ ອ້າວ ສອງໂຕນີ້ຜິດ. ເປັນຫຍັງມັນຄືຜິດ ທັງທີ່ຂໍ້ທີໜຶ່ງກໍຖືກ? ສາເຫດເພາະວ່າມື້ເລີ່ມແມ່ນປີ 2002 ແຕ່ມື້ສິ້ນສຸດພັດຜິດເປັນປີ 1908 ຂໍ້ມູນມັນບໍ່ຖືກຕ້ອງແມ່ນບໍ່? ຄວາມໝາຍຄືມື້ເລີ່ມຫັ້ນຂໍ້ມູນຫຼາຍກວ່າມື້ສິ້ນສຸດເດ້ ກາຍໄປ ມັນກໍເລີຍ error ເປັນນຳແບບນີ້. ເຮົາສາມາດສັງເກດໄດ້ວ່າຖ້າເປັນ value ຄືຕະກີ້ຫັ້ນນະ ເປັນຍ້ອນວັນທີໃນຄອມ, ແຕ່ພໍເປັນນຳຫັ້ນ ມັນເປັນຍ້ອນຂໍ້ມູນບໍ່ຖືກຕ້ອງ, ປະເພດຂໍ້ມູນບໍ່ຖືກຕ້ອງ. ແປວ່າເຮົາຕ້ອງເຮັດແນວໃດ? ປ່ຽນຂໍ້ມູນ ກໍປິ່ນອັນນີ້ເປັນ 1998 ໂຕນີ້ກໍຈະເປັນ 220 2002 Enter ແບບນີ້. ໂຕນີ້ກໍຄືກັນ ອັນນີ້ກໍເປັນ 987 ໂຕນີ້ກໍເປັນ 88 ນີ້ ຈະໄດ້ມາແບບນີ້. ອັນນີ້ຄືສາເຫດທີສອງເນາະ. ສາເຫດທີສາມຄື unit ບໍ່ຖືກຕ້ອງ. Unit ໃນທີ່ນີ້ກໍຈະເປັນໂຕຂໍ້ຄວາມສຸດທ້າຍໂຕນີ້ ກຳກັບໃຫ້ DATEDIF ຮູ້ວ່າຂໍ້ມູນທີ່ເຮົາຢາກໄດ້ນະ ຂໍ້ມູນຫຍັງ ປີ, ເດືອນ ຫຼື ຂໍ້ມູນມື້ ໂດຍມັນຈະປະກອບມີຢູ່ຫົກຮູບແບບໃຫ້ເຮົາເລືອກໃຊ້. ອັນທີໜຶ່ງ Y ກໍຈະແມ່ນນັບແຕ່ປີຢ່າງດຽວ. ນີ້ຄືໂຕນີ້ທີ່ເຮົາໃຊ້ກັນ ນັບອາຍຸຕ່າງໆ. ອັນທີສອງແມ່ນນັບຂໍ້ມູນໃນຮູບແບບຂອງເດືອນ. ວິທີໃຊ້ບໍ່ໄດ້ມີຫຍັງຍາກ ເຮົາກໍປ່ຽນຈາກ Y ເປັນ M ແລ້ວກໍ Enter ເດ້. ຕັ້ງແຕ່ວັນທີ 13 ເດືອນ 12 93 ຈົນຮອດ 14 ເດືອນ 12 ປີ 2002 ນະ 108 ເດືອນ. ໄລຍະເວລາແຕ່ເລີ່ມຈົນຮອດສິ້ນສຸດແມ່ນ 108 ເດືອນ. ໂຕທີສາມຈະເປັນ D, D ນີ້ຈະແມ່ນນັບເປັນມື້ ກໍປ່ຽນຈາກ Y ເປັນ D Enter ນີ້ຈະໄດ້ຢູ່ 1614 ມື້. ໄລຍະເວລາຕັ້ງແຕ່ມື້ເລີ່ມຈົນຮອດມື້ສິ້ນສຸດ ຄັນນັບເປັນຮູບແບບຂອງມື້ແມ່ນ 1614 ມື້. ບາດນີ້ມາ ເຮົາມາເບິ່ງສາມໂຕດ້ານລຸ່ມ ອັນນີ້ຈະແຕກຕ່າງໜ້ອຍໜຶ່ງເນາະ. ເລີ່ມຈາກ MD, MD ແມ່ນການນັບມື້ແບບບໍ່ຕ້ອງອີງຕາມເດືອນ ບໍ່ຕ້ອງອີງຕາມປີເລີຍ ເອົາແຕ່ມື້ທີ່ມັນແຕກຕ່າງກັນກໍພໍຫັ້ນນະ. ດຽວຂ້ອຍຊິລອງເຮັດໃຫ້ເບິ່ງ. ສົມມຸດໂຕນີ້ຂ້ອຍເອົາເປັນ MD ເນາະ Enter ເຫັນບໍ່? ໜຶ່ງ ມັນບອກແຕ່ໜຶ່ງຢ່າງດຽວ. ຄວາມໝາຍຄືມື້ທີ່ແຕກຕ່າງກັນມີມື້ດຽວ ຈາກ ມື້ເລີ່ມແມ່ນມື້ 13 ມື້ສິ້ນສຸດແມ່ນມື້ 14 ມັນກໍເລີຍມີມື້ດຽວທີ່ມັນຕ່າງກັນ. ຄັນຂ້ອຍປ່ຽນເປັນວັນທີ 13 ມື້ສິ້ນສຸດກັບມື້ເລີ່ມ 13 ຄືກັນ ປຶບ ເປັນສູນ ເພາະມັນບໍ່ມີມື້ແຕກຕ່າງກັນ. ມັນຈະນັບເອົາແຕ່ມື້ແຕກຕ່າງກັນເທົ່ານັ້ນ ໂດຍທີ່ບໍ່ເອົາແບບຄົບຮອບເດືອນ ຄົບຮອບປີນະ ມັນຈະເອົາແຕ່ມື້ເທົ່ານັ້ນ. ຄັນຂ້ອຍປ່ຽນເປັນ 15 ນີ້ກໍຈະເປັນສອງມື້, ປ່ຽນເປັນ 20 ເບິ່ງ ກໍຈະເປັນເຈັດມື້ແບບນີ້. ອັນນີ້ຄື MD. ຕໍ່ມາຮູບແບບຂອງ year M. Year M ໃນທີ່ນີ້ແມ່ນເດືອນແບບບໍ່ສົນປີ ບໍ່ສົນມື້, ຂ້ອຍຈະນັບເອົາແຕ່ເດືອນທີ່ມັນຕ່າງກັນເທົ່ານັ້ນ. ຂ້ອຍກໍຈະປ່ຽນເປັນ YM Enter 5 ເດືອນ ກໍເດືອນ 5 ກັບເດືອນ 10 ຄື 5 ເດືອນ. ຄັນວ່າຂ້ອຍປ່ຽນເປັນ 11 ເບິ່ງດູ ກໍຈະເປັນ 6 ເດືອນ. ຄັນຂ້ອຍປ່ຽນເດືອນເປັນເດືອນ 12 ເບິ່ງດູ ກໍຈະເປັນ 7 ເດືອນ. ລອງປ່ຽນມື້ ປ່ຽນເປັນວັນທີ 3 ນີ້ ເຫັນບໍ່? ມັນບໍ່ສົນ ມັນບໍ່ໄດ້ສົນວັນທີ ມັນສົນແຕ່ເດືອນເທົ່ານັ້ນ. ຮູບແບບສຸດທ້າຍ YD. YD ຄວາມໝາຍຄືວັນທີແບບບໍ່ສົນປີ ແບບບໍ່ເອົາປີ ເອົາແຕ່ໃນຮູບແບບຂອງເດືອນ. ສົມມຸດວ່າມັນຕ່າງກັນຈັກເດືອນຫັ້ນນະ ມັນຕ່າງກັນ 2 ເດືອນ ໃນ 2 ເດືອນຫັ້ນມີຈັກມື້ ປະມານນີ້. ດຽວຂ້ອຍຈະໃສ່ໃຫ້ YD YD ປຶ້ງ ນີ້ ບອກວ່າ 27 ມື້ ວັນທີ 5 ເດືອນ 6 ຫາວັນທີ 2 ເດືອນ 7 ມັນບໍ່ໄດ້ສົນປີເດ້ ປີ 87 ປີ 88 ມັນບໍ່ໄດ້ສົນ ມັນສົນແຕ່ວ່າວັນທີ 5 ເດືອນ 6 ຫາວັນທີ 2 ເດືອນ 7 ມີຈັກມື້. ວັນທີ 5 ເດືອນ 6 ຫາວັນທີ 2 ເດືອນ 7 ກໍຈະເປັນ 27 ມື້. ຄັນຂ້ອຍປ່ຽນອັນນີ້ເປັນວັນທີ 5 ຄືກັນນີ້ 30 ມື້ ເພາະວ່າພໍດີເດືອນໜຶ່ງ. ຄັນຂ້ອຍປ່ຽນໂຕນີ້ເປັນເດືອນ 8 ກໍຈະເປັນ 61 ມື້. ນີ້ ເພາະວ່າເດືອນມັນມີ 30 ກັບ 31 ມື້ເດ້. ສະຫຼຸບຄືນອີກຮອບໜຶ່ງ ຄັນເປັນ MD ແມ່ນນັບມື້ແບບບໍ່ສົນເດືອນ. ເວົ້າໃຫ້ເຂົ້າໃຈກໍຄືນັບເອົາແຕ່ຕົວເລກຂ້າງໜ້ານີ້ ວັນທີນີ້ນະ ເຍືອງເອົາແຕ່ວັນທີທາງໜ້ານີ້ມາເຍືອງໃສ່ກັນ ວ່າຕ່າງກັນຈັກມື້. ເດືອນກັບປີບໍ່ສົນເລື່ອງຂອງມັນ, ຂ້ອຍເອົາແຕ່ໂຕວັນທີຫັ້ນມາທຽບກັນວ່າຫ່າງກັນຈັກມື້ພໍ. ຄື 13 ຫາ 20 ນີ້ມັນເຈັດພໍ ຂ້ອຍເບິ່ງແຕ່ທາງໜ້າ. ອັນທີສອງ YM ແມ່ນມັນເອົາແຕ່ໂຕເລກຂ້າງກາງທີ່ເປັນເດືອນນີ້ມາເຍືອງໃສ່ກັນ. ໂຕເລກຂ້າງໜ້າກັບໂຕເລກຂ້າງຫຼັງຫັ້ນມັນບໍ່ໄດ້ສົນ, ມັນສົນແຕ່ໂຕເລກທາງກາງນີ້ເທົ່ານັ້ນ. ຄື 5 ກັບ 12 ກໍຄືເຈັດເທົ່ານັ້ນຊື່ໆ, ມັນສົນແຕ່ໂຕເລກທີ່ເປັນເດືອນເທົ່ານັ້ນ. ສ່ວນໂຕສຸດທ້າຍ YD ໂຕນີ້ແມ່ນມັນຈະສົນໃຈສອງໂຕ ຄືໂຕເລກຂອງວັນທີກັບໂຕເລກເດືອນ, ສ່ວນປີມັນຈະບໍ່ໄດ້ສົນ, ມັນຈະເບິ່ງແຕ່ໄລຍະຫ່າງຂອງໂຕວັນທີກັບເດືອນ ຂອງມື້ເລີ່ມກັບມື້ສິ້ນສຸດເທົ່ານັ້ນ. ກໍປະມານນີ້ຄື unit ຂອງ date if. ແຕ່ສ່ວນຫຼາຍທີ່ເຂົາເຈົ້ານິຍົມໃຊ້ກັນກໍຈະແມ່ນໂຕ unit y ນັບປີ. ທີ່ເຫຼືອກໍບໍ່ຄ່ອຍຮູ້ວິທີໃຊ້ກັນ. ບາງຄົນເຂົາເຈົ້າກໍຮູ້ ແຕ່ເຂົາເຈົ້າບໍ່ໄດ້ໃຊ້ຊື່. ລອງໄປນຳໃຊ້ເບິ່ງໄດ້ເນາະ ສຳລັບຄົນທີ່ຍັງບໍ່ເຄີຍນຳໃຊ້ເທື່ອ. ກໍປະມານນີ້ສຳລັບສາມສາເຫດທີ່ເຮັດໃຫ້ date if ຂອງເຮົາ error ທັງທີ່ສູດກໍຂຽນຖືກແລ້ວ ເລືອກຂໍ້ມູນຫຍັງຖືກຕ້ອງແລ້ວ ເປັນຫຍັງມັນຄື error ຫັ້ນນະ. ສາມາດໄປກວດເບິ່ງຄືນໄດ້ເນາະ ມີສາມສາເຫດນີ້ລະ. ຖ້າກວດສາມສາເຫດນີ້ແລ້ວ ສູດຖືກແລ້ວ ເລືອກຂໍ້ມູນຫຍັງຖືກໝົດແລ້ວ ແຕ່ເປັນຫຍັງມັນຄືບໍ່ເຮັດວຽກຫັ້ນນະ. ມີອີກສາເຫດດຽວຄື Excel ທີ່ເຈົ້າໃຊ້ນະ ເປັນເວີຊັນທີ່ບໍ່ support ກັບ date if ມັນກໍເລີຍເຮັດໃຫ້ date if ບໍ່ເຮັດວຽກ. ຄັນໃຜທີ່ແກ້ໄຂບັນຫາຫຍັງບໍ່ໄດ້ ກໍສາມາດທີ່ຈະຄອມເມັນມາຖາມກັນໄດ້ເດີ ດຽວຂ້ອຍຈະຄົ້ນຄວ້າ ແລ້ວກໍຊ່ວຍແກ້ໄຂບັນຫາໃຫ້. ກໍປະມານນີ້ສຳລັບຄລິບນີ້. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້ ຄິດຫາ Word Excel ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.